ໂທດເຕີບເນາະ ບ້ານເມືອງເອົາບໍ່ຢູ່ແລ້ວນະເນາະ. ໂອ້ຍ ຂາດກຳໄລນຳ. ມັນເອົາໄປກໍເອົາໄປເທື່ອໜຶ່ງ ໄປດັດສ້າງເທື່ອໜຶ່ງ ຜູ້ກໍ່ ໄປບຳບັດນະ ໄປບຳບັດເທື່ອໜຶ່ງ ໄປບຳບັດຄືເກົ່າ. ອອກມາແຮງໜັກ. ມັນຄົນມັນເສຍສິ້ນແລ້ວເນາະ ມັນເສຍແລ້ວ ມັນເສຍ ມັນເອົາຄືນບໍ່ໄດ້ເດ້. ມັນເຮັດນຳແມ່ຕົວນີ້ແລ້ວ ມັນເອົາຄືນບໍ່ໄດ້ ຄັນໄດ້ເສຍແລ້ວ. ແຮງກິນເຫຼົ້າໄຄແນ່ເນາະ ມັນບໍ່ເດືອດຮ້ອນ. ອັນນີ້ມັນກ່ຽວກັບເສັ້ນປະສາດ ເສັ້ນປະສາດເຈົ້າເສື່ອມແລ້ວ ເຈົ້າກໍເປັນຄົນຊຶງລຶ້ງຊຶງລິ້ງເລີຍ. ເປັນເຊື່ອໆຊ້າໆເນາະ. ເປັນເຊື່ອໆຊ້າ ລືມໜ້າລືມຫຼັງ ລາງເທື່ອກໍ ຄິດວ່າໝູ່ໄປຂ້າຢ່າງດຽວ. ນະ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ມາຢ້ຽມຢາມທາງນ້ອງນິວ ຫຼືວ່າພໍ່ນ້ອງໝາຍ ມື້ນີ້ກໍໄດ້ ບໍ່ໄດ້ມາຢ້ຽມເພິ່ນຫຼາຍມື້ກໍຫຼາຍເວັນເຕີບ ຫວນມາຈອບມາຄອຍເບິ່ງກ່ອນ ພີ່ນ້ອງເອີຍ. ສະບາຍດີເດີນ້ອງນ້ຳ ພາຫຼານນ້ອຍໄປໃສນະ? ຊື້ຂະໜົມ. ໂອ້ ເພິ່ນຢາກຂະໜົມ ໄປ ໄປ ໄປຊະ ໄປກິນໄປ ມານີ້ ໂຕເຮັດຮົ້ວຄັກແທ້ນີ້ ເຮັດແລ້ວມື້ໃດນີ້? ບໍ່ ໂດຍ ສະບາຍດີ ເຮັດງາມແທ້ ກໍບໍ່ມີຫຍັງເຂົ້າແລ້ວ ເຮັດແບບນີ້. ຢ້ານແບ້ເຂົ້າກິນ. ຢ້ານແບ້ເຂົ້າກິນ ມັນງາມໂພດ ອັນນີ້ເຮັດໂພດ ເຫຼືອຫຼາຍກໍໄດ້. ຄັນເຮັດບໍ່ຄັກພັດແບ້. ຄັນເຮັດບໍ່ຄັກພັດແບ້. ເລີຍຈຳເປັນເຮັດ ເຮັດຄັກແລ້ວ. ງົວຢູ່ໃນບ້ານເນາະ. ຂະຫຍັນແທ້ ດຸແທ້ ບໍ່ຄືສາມໜຸ່ມເນາະ ເຈົ້າຮູ້ຈັກບໍ່ສາມໜຸ່ມ? ໃຜສາມໜຸ່ມ? ສາມໂທນບໍ່? ສາມໜຸ່ມລ້ານປໍແປ້ງ. ເອີ ສາມໂທນນະ. ຮູ້ບໍ່? ຮູ້ ສາມໂທນ. ເຈົ້າກໍຢູ່ໃນບ້ານແຕ່ເຫິງແລ້ວເນາະ. ໃຜຊິຮູ້ຈັກ. ເຫັນເຂົາຢູ່? ເຫັນແຕ່ນ້ອຍໆພຸ້ນ. ເຫັນແຕ່ນ້ອຍໆພຸ້ນ. ເຫັນແຕ່ມື້ເຂົາເກີດ. ຂ້າຍັງຊິບໍ່ຈັກເດ້. ແຕ່ເປັນຈັ່ງໃດ ສຳບາຍດີ? ບໍ່ໄດ້ເຂົ້າມາຢ້ຽມແຕ່ດົນ. ຮະ? ນຳຫຼານນຳລູກນີ້ນະ. ບໍ່ໄດ້ໄປໃສ? ໄປເຮັດ ໄປຫາຟືນຫາຫຍັງມາຈຸທາດແຕ່ລະມື້. ມີພະເດ້. ມັນອັນນັ້ນເດ້ ແບກໄມ້ມາ ຮ້ອນແຮງເນາະ. ຮ້ອນແຫຼະ. ເອົ້າ ຄົນກໍໂພດໂພ ນ້ອງໝາຍເພິ່ນກະຝາກເງິນມາແລ້ວບໍ່ບັດນີ້? ມື້ວານນີ້ຝາກມາໃຫ້ 300,000. ມື້ວານນີ້ຝາກມາໃຫ້ 300,000. ຝາກມາບັດໃດນະ? ຝາກເຂົ້າບັນຊີໃຜ? ບັນຊີຄົນບ້ານ. ຄືບໍ່ໄດ້ມີຮ້ານແຖວນີ້? ຮ້ານກໍຮ້ານພຸ້ນເດ້ ຮ້ານຊຸດ ຮ້ານເໜືອເດ້. ໂອ້ ຮ້ານສ້ອມແປງ. ກໍຂ້ອຍຊິຖາມນີ້ ເພາະວ່າຄືບໍ່ເຫັນຮ້ານຊັ້ນດອກ. ຮ້ານສ້ອມແປງລົດ ມີແຕ່ຮ້ານດຽວໃນບ້ານນີ້. ກໍຊິໂອນເຂົ້າ ທັງກີບທັງບາດ ບາດກໍໄດ້ບໍ່? ໄດ້. ໂອນມາ ເຂົາບໍ່ຮັບຫຼາຍ. ໂອນມາແຕ່ໄທເດ້. ໂອນມາແຕ່ໄທພຸ້ນແລ້ວ ນາໂພພຸ້ນແລ້ວ. ຄັນໂອນມາຫຼາຍເຂົາກໍບໍ່ຮັບ ເຂົາຮັບແຕ່ 2,000 ໂອນ. ຄັນຢູ່ນາໂພລະເປັນເທົ່າໃດເຂົາກໍຮັບ. ຄັນຢູ່ລາວນີ້ໂອນໄດ້ ຢູ່ໄທລະໂອນບໍ່ໄດ້. ຊ່າງວ່າແທ້ເນາະບັດນີ້. ໄດ້ຄືກັນ ຄັນຢູ່ໄທໂອນມານີ້ກໍດີ ເຂົາບໍ່ຮັບຫຼາຍ. ເອີ ຮັບແຕ່ 2,000. ຮັບແຕ່ 2,000. ໂອ້ ບາບໄປ ໄດ້ຍິນເຂົາເວົ້າດອກ ໄດ້ຍິນນ້ອງໝາຍເວົ້າ. ຂ້ອຍໄປໄທຊຸດນັ້ນ ຂ້ອຍກໍເຄີຍໂອນມາໃຫ້ລູກຂ້ອຍ. ໂອນມາ 300,000 ວ່າຕິ ເງິນເດືອນລາວບໍ່ທັນອອກບໍ່? ຍັງ ບໍ່ທັນໄດ້ໄດ້. ເອົາ ຊຸດນັ້ນມັນກໍໃຫ້ລ້ານໜຶ່ງ. ໂອ້ ຊຸດກ່ອນ ວັນທີ ລ້ານໜຶ່ງກໍພັນປາຍແລ້ວເດ້ເນາະ. ຊ່ວງວັນທີ 25 ຊຸດກ່ອນ. ຕີເປັນເງິນໄທກໍພັນກວ່າບາດເນາະ. ພໍດີໄປຊື້ ລ້ານໜຶ່ງ ລ້ານໜຶ່ງມັນ 3,000 ພຸ້ນເດ້ ໃຊ່ໄໝ? 2,000 ປາຍເນາະ ຂ້ອຍຫຼົງ. ລ້ານໜຶ່ງກໍ 2,000 ກໍ ລ້ານໜຶ່ງນະພັນປາຍ ລ້ານ 200,000 ລ້ານ 200,000 ກັນລະ ມັນພັນໜຶ່ງ 600,000. ພັນໜຶ່ງມັນ 660,000 ດຽວນີ້ນະ. 660,000 ກໍໂຢ ມັນ 300,000 ປາຍ ລ້ານ 300,000 ປາຍພຸ້ນແຫຼະ. ເອີ ລ້ານ 302,000 4,000. ເປັນໃດ? ພ າລູກເຕົ້າກິນເຂົ້າກິນນ້ຳກັບຫຍັງມື້ນີ້? ປີ້ງຂຽດ. ໂອ້ ໃຜຈັດການຂຽດ? ເຮົາແຫຼະ. ຄືລະປະລູກໄວ້ນຳນ້ອງນ້ຳນີ້ບໍ່? ລາງເທື່ອກໍນ້ອງນ້ຳໄປ ປ່ຽນດຽວ. ເອົາແລ້ວ ນ້ອງເທວະລາດເດ້? ເພິ່ນກໍໄປຫຼິ້ນພຸ້ນແຫຼະ. ບໍ່ແມ່ນບໍ່ ຢູ່ໃນເທິງດຽວນີ້? ໄປມາແຕ່ເຊົ້າ ຈັກໄປເຮັດຫຍັງ ບໍ່ຈັກນຳເຂົາ. ໝູ່ເຂົາມາເອົາເຊົ້ານີ້. ສ່ວນມາກອ້າຍເນັ້ນນະບໍ່ຢາກຢູ່ເນາະ. ບໍ່ຢາກຢູ່ເຮືອນໃດ. ຄ່ຳມາລະໄປ ຕື່ນມາລະໄປ. ໄປ ຄ່ຳພຸ້ນແຫຼະຈຶ່ງມາ. ຈັກກິນເຂົ້າຢູ່ໃສ? ກິນນຳໝູ່ເຂົາພຸ້ນແຫຼະ. ເອົາເງິນເອົາຄຳໃນໃສບາດນະ? ເອົາ ມື້ນັ້ນມັນກໍໄປເຮັດງານມື້ນະ ເຮັດງານໄປສົມປູນໃຫ້ເຂົາ. ໄປເຮັດມື້ດຽວໜຶ່ງແລ້ວເພິ່ນວ່າຢ່າ. ວ່າໄດ້ເງິນຮອດ 50 ພັນລະຢ່າແລ້ວນະເນາະ. ບ່ອນໝູ່ເຂົາຢ່າໄປເຮັດ ເຂົາລົງຖ້ວຍເລີຍ. ໄປວ່າໄປກໍ່ບ່ອນອັນໂຮງງານນ້ຳຢູ່ນຳນີ້ນະ. ໂອ້ ເຂົາວ່າເຂົາຈ້າງຖືກໂພດນະ. ເລີຍຖອຍກ່ອນ. ເຂົາເລີຍຖອຍ ເຂົາເລີຍຢ່າ ເຂົາໄປເຮັດມື້ດຽວໜຶ່ງ ກັບເຂົາລົງຖ້ວຍທອງ ໝູ່ເຂົາ. ຜູ້ພາເລີດຊາຍຊານເນາະນະ. ເພິ່ນມາໄດ້ໃຊ້ຫຼາຍແທ້. ທາງບ້ານໃຫຍ່ ເອົາມາແຕ່ບ້ານໃຫຍ່. ເອີ ໄວ້ກິນກັບລາບງົວບໍ່? ຈັກກິນກັບລາບ ຈັກເອົາໄວ້ກິນແບບນັ້ນ ເອົາໄວ້ແບບນັ້ນແຫຼະ ແກງໃສ່ໃຫ້ເຂົາເພິ່ນມັກໄດ໋. ຄຸຍລາບ. ຄຸຍລາບກໍຄັກຄືກັນ ແລະລາບງົວ ໂອ້ ຄັກກວ່າເຮົາຫຼິ້ນເຟສບຸກພຸ້ນກໍບໍ່ຍັງເນາະ. ຂອບໃຈເດີ ຂອບໃຈ. ນີ້ລະເອົາໄວ້ ຂອບໃຈຫຼາຍໆ. ມັນຈະໃຫ້ແກະ. ເອີຍ ເອົາມາໃຫ້ແກະຊື່ບໍ່? ເອົາມາໃຫ້ແກະ. ບໍ່ແມ່ນບໍ່ເອົາໃຫ້ນະ ຄືມາຍື່ນຊະ. ຍື່ນໃຫ້ແກະ. ຫຍອກເພິ່ນ ຮູ້ຢູ່ດອກວ່າເພິ່ນຍື່ນໃຫ້ແກະ. ຕິດ ໄປນອນກິນບັດນີ້. ຕິດພໍ່ເຖົ້າຂະໜາດຄູ່ມື້ນີ້ເນາະ. ໄປນອນກິນ ໄປນອນກິນຢູ່ເປເດີ. ນອນກິນຢູ່ພຸ້ນມັນຈັ່ງແຊບ. ຖືວ່າ ນັ່ງກິນມັນບໍ່ແຊບ. ກະຕົນກະໂຕນີ້ ຕ່າງຈາກຢູ່ນຳນ້ອງໝາຍຫຼາຍເນາະ ຢູ່ນຳເຈົ້າເນາະ. ເຈົ້າປ້ອນເຂົ້າດີບໍ່? ປ້ອນແຫຼະ ກິນມັນກິນດີແທ້. ຄັນໄດ້ຂຽດແມ່ໄຂ່ນີ້ ໂອ້ ຜົມມັກຄືຫຍັງນີ້. ປ້ອນກັບຂຽດແມ່ໄຂ່ນີ້. ຂອບໃຈເດີ. ແລ້ວຝາກຊື້ກາແຟພ້ອມບໍ່ດຽວນີ້? ເປັນຫຍັງຄືມັກກິນກາແຟ? ແລ້ວຂ້ອຍບໍ່ໄດ້ສູບກິນໄດ໋ ເຜີໆຂ້ອຍກິນເທື່ອໜຶ່ງ. ມັນຫັນແຮງ ຂ້ອຍບໍ່ໄດ້ກິນຄູ່ມື້ ຄັນກິນກາແຟມັນບໍ່ເມື່ອຍ. ເອີ. ເມື່ອຍ ຂ້ອຍບໍ່ໄດ້ກິນຕະຫຼອດ ບໍ່ໄດ້ກິນຄູ່ມື້ ເພີງກິນເທື່ອໜຶ່ງ. ຂ້ອຍກໍບໍ່ໄດ້ວຽນວານມາແຕ່ຫ້ອງນ້ຳເດ້ ຮູ້ຈັກບໍ່ສາມໜຸ່ມນະ? ສາມໂທນ ສາມໜຸ່ມ ສາມໂທນເດ້. ສາມໜຸ່ມມັນ ປໍກິລັນຫັ້ນເດ້ ແປ້ງເດ້. ຮະ? ໄອ້ໜຸ່ມສາມໂທນ ນອນນາບໍ່? ນອນເຮືອນແຫຼະ. ນອນເຮືອນເນາະ ຫຼືວ່າເປັນໜຸ່ມນອນນາ. ອັນຕະລາຍອີ່ຫຼີເນາະ. ຂ້ອຍທີແລກຂ້ອຍບໍ່ໄດ້ຄິດວ່າມັນເລວຮ້າຍປານນັ້ນໃດ໋. ເຂົ້າໄປເບິ່ງແລ້ວ ໂອ້ ຮູ້ຈັກເຂົາດົນໄປເຕີບແລ້ວ ກໍຖືວ່າ ບໍ່ໄປກໍໄດ້. ບໍ່ແມ່ນແນວເຂົ້າໃກ້ເນາະ. ບໍ່ໄປເຂົ້າໃກ້ເຂົາ ແບບຢ້ານເຂົາມືເຂົາຫຍັງມາແລ້ວມັນ ອັນນັ້ນ ປວດຫົວເຂົ້າໄປ. ມັນພໍ່ແມ່ບອກ ພໍ່ແມ່ບອກບໍ່ຟັງລະ. ຕາມເຈົ້າຮູ້ມານະ. ເຂົາກໍ ພໍ່ແມ່ກໍບໍ່ໄດ້ຢູ່ນຳ. ໂທດເຕີບມາ ບ້ານເມືອງເອົາບໍ່ຢູ່ແລ້ວນະເນາະ. ໂອ້ຍ ເຂົາຂາດກຳໄລນຳ. ມັນເອົາໄປກໍເອົາໄປເທື່ອໜຶ່ງ ໄປດັດສ້າງເທື່ອໜຶ່ງ ຜູ້ກໍ່ ໄປບຳບັດນະ ໄປບຳບັດເທື່ອໜຶ່ງ ໄປບຳບັດຄືເກົ່າ. ອອກມາແຮງໜັກ. ມັນຄົນມັນເສຍສິ້ນແລ້ວເນາະ ມັນເສຍແລ້ວ ມັນເສຍ ມັນເອົາຄືນບໍ່ໄດ້ເດ້. ມັນເຮັດນຳແມງໂຕນີ້ແລ້ວ ມັນເອົາຄືນບໍ່ໄດ້ ຄັນໄດ້ເສຍແລ້ວ. ແຮງກິນເຫຼົ້າໄຄແດ່ເນາະ ມັນບໍ່ເດືອດຮ້ອນ. ອັນນີ້ມັນກ່ຽວກັບເສັ້ນປະສາດ ເສັ້ນປະສາດເຈົ້າເສື່ອມແລ້ວ ເຈົ້າກໍເປັນຄົນຊຶງລຶ້ງຊຶງລິ້ງເລີຍ. ເປັນເຊື່ອໆຊ້າໆເນາະ. ເປັນເຊື່ອໆຊ້າ ລືມໜ້າລືມຫຼັງ ລາງເທື່ອກໍ ຄິດວ່າມົວແຕ່ຂ້າຢ່າງດຽວ. ສ່ວນຫຼາຍຈະເປັນແນວນັ້ນເນາະ. ອຸກໃຈແລ້ວ ຂ້ອຍໄປສ່ອງເບິ່ງ ໂອ້ໂຫ ຫຼາຍແທ້ນີ້ຫວາ. ເຫັນເບິດສາມບໍ່? ເຫັນເບິດສາມ. ນອນເດືອດເລີຍເນາະ. ນອນຫ້ອງໃຜຫ້ອງມັນ. ເຂົາກິນເຂົ້າໄປແລ້ວເນາະ. ຄົນລະຫ້ອງ ຄົນລະຫ້ອງ. ໂຢ ເຂົາມາກິນພີ້ໄດ໋ ເຮືອນ ຢາກກິນຢູ່ພີ້ ເຮືອນເຂົາແມກແມກ. ເຮືອນເຂົາເອື້ອຍຕີ. ສ າວຜົມແດງ ແມ່ນ ສາວຜົມທອງ. ຮັບເຄາະລາວເນາະ. ເຂົ້ານັ້ນໄດ້ຊິຍັງບາດນີ້ ຂ້ອຍຊື້ໄປໃຫ້. ຈັກແລ້ວ ຊື້ໃຫ້ຈັກຊອບ ເຂົາຢາກເຂົາກໍກິນເລີຍ. ສອງ ສອງຊອບ. ເຂົາຢາກເຂົາກິນເລີຍ. ເຮືອນ ສອງເຮືອນກັບເຮືອນຕົວໜຶ່ງຫັ້ນ ເຮືອນແມ່ລາວ. ເຂົາບໍ່ໃຫ້ກິນຕົວໜຶ່ງນະ. ລາວລັອກໄວ້ ເຮືອນເອື້ອຍຕີບັດບໍ່ມີແນວລັອກເດ້. ບໍ່ມີແນວລັອກ ລາວລັອກໄວ້ກໍແລ້ວດອກເນາະ. ເອີ ເວລາໄປຫັ້ນໄປນີ້ເນາະ. ຈົ່ງແຕ່ແມ່ຕຸທາໄວ້. ດີເດ້ເນາະ ລ້ຽງລູກ ລ້ຽງຫຼານ ລ້ຽງລູກກໍປານນັ້ນ. ລູກກໍຍົວໆ ຜົວກໍບໍ່ມີ ບໍ່ມີຜູ້ຫາເງິນຫາຄຳ ໄປຕະຫຼອດບັດນີ້. ຢ່າຕີນະເນາະ. ໄປຫາເສຍຫຍ້າເຍາະ ຫຍ້າຢາງ ບໍ່ໄດ້ຢູ່ໃດ ບໍ່ຢູ່ຈັກມື້. ມາຈ້າງໄປເລີຍ. ຫາຢູ່ຫາກິນໃຫ້ລູກ ຜົວກໍຢູ່ນຳມັນ ເມຍກໍຢູ່ນຳມັນ ຢູ່ນຳຜູ້ດຽວນັ້ນ ເນາະ. ດຽວນີ້ໃຄແນ່ ດຽວນີ້ບັກນັ້ນໃຫຍ່ແລ້ວ ລູກຊາຍບັກແມັກໄປຫາການຫາຫຍັງມັນໄດ້. ເຈົ້າຖາມມື້ນັ້ນ ການໄດ້ກົບ 70 ໂຕ ຜູ້ເຈົ້າໄດ້ຈັກໂຕມື້ນະ? ມື້ນັ້ນໄດ້ 10 ເຈົ້າໄດ້. ໂອ້ ໝານປານນັ້ນພຸ້ນບໍ່ດຽວນີ້ ເຈົ້າກໍໄດ້. ເຮົາເພິ່ນບໍ່ໄດ້ຢູ່ເດິກຄືເຂົາ ຕ້ອງເດິກກົບຈັ່ງໄດ້ເນາະ. ໂອ້ຍ ເພາະວ່າກ່ອນຊິແຈ້ງ ປະມານໂມງ 3 ໂມງ 2 ໂມງ ໂຄມກັນນະ ໂຄມກັນ. ທາງການຫົວແລງມັນບໍ່ທັນອອກຊ້ຳເນາະ. ບໍ່ທັນອອກຢູ່ດອກ ມັນຫາກບໍ່ທັນໂຄມກັນ ແບບວ່າ ມັນລີ້ໄວ້ເນາະ ມັນລີ້ ມັນບໍ່ຢາກເບິ່ງໂຄມ. ເອີ ຄັນມັນອັນນັ່ງຂີ່ກັນແລ້ວລະ ມັນບໍ່ແຫ່. ມັນບໍ່ແຫ່ກັນນະ. ມັນຢູ່ໃຫ້ມັນ ຄັກແທ້ລະ ພວມຝົນຕົກ ພວມຝົນຕົກລົງມາ ເວລາຝົນຕົກເຂົາເອົາພວມຝົນ. ເອົ້າ ກໍຄົງບໍ່ມ່ວນ. ແມ່ນໃຜຊິໄປກາງແຈ້ງເນຍ ຊ່ວງຝົນຕົກມັນກໍຢ້ານຟ້າດັງແລ້ວ. ໄປບໍ່ໄດ້ ເຮົາກໍເບິ່ງຟ້າເຫຼື້ອມ ຟ້າບໍ່ເຫຼື້ອມເຮົາກໍໄປ. ເອົາຄົມມາຄຸນນີ້. ຮະ? ຄົມມາຄຸນກົບ. ນັ່ງເບີດທຸລຸທະເລີຍເລີຍ ບໍ່ໄດ້ຫຼັກເດ້ ຄັນຝົນຕົກ. ນັ່ງສູງ ບໍ່ແລ້ວ ມັນນັ່ງຢູ່ນີ້ມັນເບີດ. ມັນຝົນເຂົ້າຕາມັນເນາະ ຝົນເຂົ້າຕາມັນເບີດທະເລີເລີຍ. ຍ່ຽວໂຄມໃສ່ກໍເບີດທະເລີ. ແຕ່ຝົນເຂົ້າຕາກົບກະເວັນ ບໍ່ເຂົ້າດອກແນວ ມັນບໍ່ມຸມເນາະ ມັນບໍ່ມຸມ. ຄັນຝົນບໍ່ຕົກແລ້ວມັນບໍ່ຢາກເບິ່ງໂຄມເຮົາ. ຮ້ອງໂອກໂອກຢູ່ ຍ່ຽວໂຄມໃສ່ມິດຈັດ ເຮົາບໍ່ເຫັນ ມັນເຮົາບໍ່ເບິ່ງຊ້ຳ ເຮົາກາຍໄປຮ້ອງແລ້ວທາງຫຼັງ. ນິວ ຄິດຮອດແມ່ຢູ່ບໍ່ນີ້? ມັນຮອດບໍ່ສົດ ແມ່ໂທມາເມື່ອວານນີ້ ແມ່ຮ້ອງນິວ ນິວ ນິວ ມັນເບິ່ງຊື່ໆ. ມື້ນັ່ງກິນຂະໜົມເສັດເລີຍ ມັນບໍ່ເວົ້ານຳຊ້ຳ. ເລື່ອງພໍ່ເຖົ້າແຮງແລ້ວເນາະ. ພໍ່ເຖົ້າເວົ້າວ່າ ອີ່ມາຍມາ ລາວໄປຢູ່ນຳອີ່ມາຍເດີວ່າ ມັນຈະພາມືຟາດຂະໝັບ. ໂຢ ໃຫ້ປັນກັນດີກວ່າ ອັນນັ້ນພໍ່ເຖົ້ານຳບໍ່ໄດ້ນີ້ ໃຫ້ບໍ່ບອດ ເຊື່ອງ. ເອີ ເປັນໄປເນາະ ນ້ອງໝາກໍໄປຢູ່ວຽງ ໄດ້ຮອດແລ້ວບໍ່ ເດືອນລາວກໍໄດ້ ຈັກ ຮອດແລ້ວບໍ່ນະ ຮອດແລ້ວເນາະ ຮອດແລ້ວ ເດືອນປາຍແລ້ວເນາະ ດົນເຕີບລະ ເຈົ້ານ້ອງກໍມາແລ້ວ ດຳນາກໍມາແລ້ວ ມາເຮັດຫຍັງຫັ້ນນະ ມາຫາດຳນາ ຫາດຳນານະ ເພາະວ່າມັນດຳນາມັນແພງກວ່າຢູ່ພຸ້ນ ວັນໜຶ່ງມັນ 150,000 ເທື່ອ 200,000 ບາງເທື່ອ 200,000 ເຂົາເກກັນນີ້ ເຂົາທັບກັນນະບໍ່ ເຂົາເກທັບ ເຂົາຈະໃຫ້ຄົນໄປເດ້ ອໍ ພວກເຂົາມີເງິນນະເນາະ ເຂົາມີເງິນ ສົມມຸດວ່າຂ້ອຍຈ້າງ 150,000 ແລ້ວນະ ຈະດຶກຂ້ອຍເອງ ເກຂ້ອຍຄືນອີກ 200,000 ທັບຄືນ ເຂົາກໍຫຼັ່ງໄປແຕ່ຂອງເຈົ້າ ຂ້ອຍກໍຈຸລູແລ້ວ ບໍ່ມີຄົນງານແລ້ວບັດນີ້ ເຂົາເກກັນ ບາງ ເຂົາ 200,000 ກໍດຶກຊະ 250,000 ບັດນີ້ ຫຼັ່ງໄປຂອງເລັກນີ້ ເອີ ເຂົາເກກັນແທ້ນະ. ເຈົ້າຈ້າງ ເຮົາບໍ່ໄປແລ້ວບັດນີ້ ຈ້າງຖືກໄດ້ບໍ່ໄປ ຄັນຫົວປີນີ້ຄົນບໍ່ທັນດຳຫຼາຍນະ ຈ້າງຖືກໄດ້ເນາະ ໄດ້ ກໍໄປ ບັດດຳກຶບເລີຍ ໂຫ ບັດ ສຽງໄປເຮັດຫຍັງບາດ ຫີນ ແລ່ນລົດມັນ ລູກຊາຍເຈົ້າບໍ່? ເອີ ຊຸກລົດກະປ໋ອງນົມແມ່ນບໍ່? ຍັງບໍ່ໄດ້ໄປຫຼິ້ນນຳທ່ານໝໍບໍ່? ໄປແລ້ວຍາກຫຼານ ແລ້ວກໍ ເຫັນ ຮູ້ຈັກບໍ່ຄົນມາຢູ່ນຳທ່ານໝໍນະ? ບໍ່ຮູ້ເດ້ ເພິ່ນຊື່ວ່າທອງໃສຫັ້ນນະ ດຽວນີ້ນະ ແມ່ນ ຢູ່ຫັ້ນບໍ່ດຽວນີ້? ຢູ່ຫັ້ນ ເອີ ປະຈຳຢູ່ຫັ້ນ ນອນຢູ່ຫັ້ນ ເອີ ກິນຢູ່ຫັ້ນ ນອນຢູ່ຫັ້ນ ເຈົ້າກໍພໍຮູ້ເພິ່ນຢູ່ບໍ່? ຮູ້ຢູ່ດອກ ເອີ ເພິ່ນຄົນໃນບ້ານໃຫຍ່ນີ້ເນາະ ໂອ້ຍ ລາວກະຮຽນທຸກຢ່າງກະມາຈາກຜູ້ນັ້ນເລີຍ. ຮຽນທ່ານໝໍນະ. ຂອງໝູ່ເຂົາເດ້. ສ່ຽວດຽວບໍ່ເດ້? ໝູ່ດຽວນັ້ນແຫຼະ ໝູ່ດຽວເຂົາ ໝູ່ເຂົາ ເອື້ອຍນ້ອງກະມີ. ເອີ ຊ່າງເປັນເນາະ ຂ້ອຍກະບໍ່ໄດ້ເຂົ້າໄປ. ເພິ່ນເຮັດຫຍັງນະ? ຮ້ອງເພງ? ລຳ ລຳ. ໂອ້ ບັກຫອມປ້ອມເຈົ້າຫວ່ານແຕ່ຕອນນັ້ນ ນານໃຫຍ່ແທ້ນີ້. ນານໃຫຍ່ ໄປຊື້ປຸຍມາໃສ່ ບໍ່ມີປຸຍ. ມັນຍາມຝົນນະມາ ມັນຍາມໜາວນະ ຊັດດຽກ ຊື້ປຸຍມາໃສ່ ວິດເບິດລະປານໃນແຖວນີ້. ຢ່າງນີ້ ນັ້ນຂ້ອຍຫວ່ານໃນຫຸງຈໍໃຫ້ ບໍ່ເກີດໃຊ່ບໍ່? ເດ້ ເອົາອອກນະ ມັນຍັງ ເອີ ເອົາເຂົ້າໃນສວນພຸ້ນແຫຼະ ຈັ່ງຍັງ ເອີ ບັດນັ້ນພຸ້ນແຫຼະ ຂ້ອຍຈັ່ງເອົາເຂົ້າ ບັດມັນເບ້ຍມັນໄດ້ຄືບໜຶ່ງ ຂ້ອຍຈັ່ງຊິເອົາອອກ ມາຂະຫຍາຍມາປູກ. ໂອ້ ເອົາໂຕມັນນ້ອຍແຮງກະໄດ້ແລ້ວ ມັນໃຫຍ່ ໄດ້ໄວບໍ່? ຈີ້ມເອົາ ບໍ່ໃຫ້ມັນອອກອະ. ນີ້ນະ. ພີ່ນ້ອງເອີຍ ກະຄືຊິຍືດຍາວພໍສົມຄວນແລ້ວ ມາຢ້ຽມນ້ອງອໍນິວມື້ນີ້ ບໍ່ໄດ້ມາຢ້ຽມເບິ່ງເຫິງ ເພາະວ່າຫຼາຍຄົນຢາກເບິ່ງນ້ອງອໍນິວ ນ້ອງອໍນິວ. ມືນີ້ ນັ້ນແຫຼະພີ່ນ້ອງ ນ້ອງອໍນິວຢູ່ນຳພໍ່ເຖົ້າເພິ່ນກະຖືວ່າເປັນການບໍ່ຈ່ອຍພີ່ນ້ອງເອີຍ. ຫຶ ເປື້ອນມື ເພິ່ນກິນດີ ຖືວ່າກິນດີຢູ່ດີຢູ່ນຳພໍ່ນີ້ເນາະ. ຜິວໜັງເຕັມພີ່ນ້ອງເອີຍ. ນ້ອງນ້ຳເດ້ ນ້ອງນ້ຳ ເຈົ້າບໍ່ໄດ້ໄປທາງໃດບໍ່ຄຸມື້ນີ້? ບໍ່ໄດ້ໄປໃສ. ຢູ່ເອົານ້ອງຊ່ອຍພໍ່. ໂດຍ. ໂອ້ ບໍ່ຊຸມ ບໍ່ເອົາສູດນ້ອງເທເນາະ. ນ້ອງເທນີ້ໄປຫາຫຼິ້ນຜູ້ສາວເສີຍອ້າຍນະ. ເອົາ ພີ່ນ້ອງເອີຍ ກະຖືວ່າເພິ່ນປະຫຼານໄວ້ໃຫ້ທາງອັນນັ້ນ ນ້ອງໝາຍກະທາງພໍ່ເພິ່ນກະຖືວ່າປ່ຽນໄປຫຼາຍ ຄຸມື້ນີ້ກະໄດ້ ລາວເລີກເຫຼົ້າເລີກທຸກຢ່າງ ເປັນຄົນດີລຽບຮ້ອຍບາດນີ້. ເຫຼົ້າເດ້ ບໍ່ໄດ້ໄປກິນເມົາບໍ່ຊຸມື້ນີ້? ບໍ່. ປ່ຽນແປງແລ້ວເນາະ. ກິນແຕ່ເຫິງບໍ່ໄດ້ ກິນແບບງານດອງງານຫຍັງ. ຖ້າໄປກິນເມົານີ້ ຫຼານຊິຢູ່ນຳໃຜເດ້? ໂຢ ມັນກະແບບນັ້ນແຫຼະ ຈັກເຂົາຊິກິນແບບໃດເນາະ. ເອີ ໂດຍໆ ເອົ້າ ຈັ່ງໃດກະສູ້ຕໍ່ໄປເດີຊັ້ນນະ. ຢູ່ດີມີແຮງເດີ ມື້ໜ້າຂ້ອຍຊິມາຢ້ຽມໃໝ່ເດີ. ເອົາ ສະບາຍດີ. ໂດຍ ສະບາຍດີ ສະບາຍດີເດີ ນ້ອງນ້ຳກະໄດ້. ອ້າວ ພີ່ນ້ອງເອີຍ ກະໄດ້ເບິ່ງໄດ້ເຫັນນຳກັນແລ້ວ ມາມື້ນີ້ກະໄດ້ ພີ່ນ້ອງເອີຍ ຖືວ່າເພິ່ນກະມັກປູກຝັງອີ່ຫຼີ ພີ່ນ້ອງ ຕາມເດີ່ນມີແຕ່ພຸ່ມໝາກແຕງ ໝາກບວບ ໝາກໂມຫັ້ນນະ. ບໍ່ແມ່ນເພິ່ນປູກທໍ່ໃດໃນຫັ້ນໃດ ເພິ່ນປູກເຕັມເປັນຫຍຸ້ມຫຍຸ້ມ ເດີ່ນເຮືອນເພິ່ນນະ. ໃນຕົວນັ້ນເພິ່ນເຮັດຮົ້ວເອົາອັນນັ້ນນະ. ແຕ່ວ່າເຮືອນເພິ່ນນີ້ຂີ່ລົດເຂົ້າບໍ່ໄດ້ເດ້ພີ່ນ້ອງເອີຍ. ເພິ່ນເຮັດຮົ້ວບໍ່ໄດ້ມີປະຕູ ຕ້ອງຈອດຢູ່ນອກຮົ້ວລົດກະໄດ້. ນີ້ພີ່ນ້ອງເອີຍ ກັບກ່ອນບາດນີ້ ອອກຈາກເຮືອນພໍ່ນ້ອງໝາຍ ມາຢ້ຽມພໍ່ນ້ອງໝາຍ. ນີ້ເຮືອນແມ່ຕູ້ຊໍພີ່ນ້ອງເອີຍ. ຮອດເຮືອນແມ່ຕູ້ຊໍແລ້ວບາດນີ້ ຈັກເພິ່ນໄປທາງໃດແມ່ຕູ້ຊໍກະໄດ້. ວານນີ້ເຫັນແຕ່ບ່າວວຽງ. ຖ່າຍແມ່ຕູ້ຊໍພີ່ນ້ອງເອີຍ. ມາມື້ນີ້ເຮົາເຂົ້າມາຢ້ຽມເພິ່ນ. ເອີ ນ້ຳໃນເພິ່ນ ໂອ່ງເພິ່ນເກົ່າ ເຮືອນຊານລານແປ້ນຂອງເພິ່ນລະ ອັນນີ້ນະພີ່ນ້ອງເອີຍ. ໂອ້ ອັນນີ້ໄມ້ເກົ່າຈັກມາແຕ່ໃສ ສາຍຟືນ ສາຍໄຟໃຫຍ່ ຫຼືສາຍໂທລະສັບບໍ? ໂອ້ໂຕ ມັນແມ່ນຫຍັງອັນນີ້ກະໄດ້ ຫຼັງບ້ານ. ພິ່ນວ່າຊິຂຸດຫ້ອງນ້ຳຫ້ອງໃນ. ຍາມຝົນຕົກຝົນລິນນີ້ຮົ່ວຂະໜາດລະ ໄຟຟືນໄຟຟ້າເພິ່ນ ເສົາຢູ່ກາງເຮືອນເລີຍ ແຕ່ວ່າໄຟຟ້າມີເທົ່າໃດ ແສງອາທິດນ້ອຍແຮງອັນນີ້ພີ່ນ້ອງ ພໍດີຊ່ຳກັນກັບຝ່າມື ບໍ່ຊ່ຳຊັ້ນບໍ່ພີ່ນ້ອງ. ເພິ່ນໄດ້ເຮັດ ເພິ່ນຈ້າງເຂົາເຮັດໃຫ້ ອັນນີ້ ໃນຕູ້ໄດ້ຈ້າງ ໄຟມັນອັນຕະລາຍເດີ ແມ່ນ ຢ້ານມັນ ເປັນຕາຢ້ານແທ້ເນາະ. ແມ່ນ ສະບາຍດີ ຫ້ອຍມາມັນຍັງມາຢ້ານເລີຍ. ຕູ້ເຂົາວ່າເຮັດແບບນີ້ ພວກຊ່າງວ່າເຮັດຕໍ່ແບບນີ້ນະ. ໂອ້ ເຮືອນຕົວນີ້ມັນຊິລົ້ມແລ້ວເດ້ນີ້ ນີ້ລົ້ມແລ້ວນີ້ ນີ້ເສົາຂຸດມາເລີຍ ນີ້ເສົານີ້. ໂອເຄ ພີ່ນ້ອງ ຊິໄດ້ຈົບຄລິບລົງຊ່ຳນີ້ລະເນາະ ຄລິບໜ້າຈັ່ງພົບພໍ້ກັນໃໝ່ເດີ.